ການເນາະ ວ່າກ່ອນທີ່ຈະອອກມາເປັນຄຳ ເປັນເສັ້ນ ເປັນແຫວນ ເປັນ ຄຳເພິ່ນຫາເກັບໃນກ່ອງໄວ້ນະ. ເອົານ້ຳບາດຖອກໃສ່ໃນນີ້ເລີຍຫວາ? ເອີ. ສະບາຍດີ ຍິນດີຕ້ອນຮັບທ່ານຜູ້ຊົມທີ່ເຄົາລົບຮັກເບິດທຸກຄົນເນາະ ທີ່ກຳລັງຕິດຕາມຮັບຊົມຊ່ອງມາຍໂມກຸນບ່າວລາຫູເດີ. ຕອນນີ້ບ່າວກຸນໄດ້ມີໂອກາດມາທີ່ແຄມຂອງເນາະ ກໍເລີຍວ່າມາເກັບພາບບັນຍາກາດວິຖີຊີວິດໃນການຮ່ອນຄຳຂອງພີ່ນ້ອງໄທເລີ. ມື້ນີ້ມານຳສ່ຽວ ນີ້ ທີແລກເຮົາກໍຕ້ອງມາຂອດຊາຍຕາມຫີນຕາມຊາຍເນາະ. ດຽວເຮົາຈະພາໄປເບິ່ງຂັ້ນຕອນໃນການຂຸດທີ່ມາຂອງຊາຍນີ້ ວ່າເຮົາຈະເອົາບ່ອນໃດ ປະເພດໃດ ສະຖານທີ່ແບບໃດເນາະ. ແຕ່ວ່ານີ້ມາຮອດຂັ້ນຕອນທີ່ເຮົາເອົາມາໃສ່ຮ່ອນແລ້ວ. ນີ້ອັນດຳໆນີ້ເນາະ. ໂອ້ ຫຼາຍຢູ່ດູເນາະ. ຫຼາຍ ມັນອີຫຼະ ເຊັ່ນອັນກໍແມ່ຕຸ້ຍເຕົ້າກໍ ເຊັ່ນອັນກໍເຮືອໄວ້ ເຊັ່ນອັນກໍອ້ອຍໝູ. ອໍ ສະແດງວ່າອັນຂອງບ່າວກຸນຂຸດມານີ້ຫຼາຍແຮງ ພີ່ນ້ອງເອີຍ. ຫຼາຍ ແມ່ໃຫ້ແມ່ຕູ້ເອົາກໍໝົດອີກນະ ໝົດກັນອີກແຫຼະ ເຊັ່ນອັນກໍມີ ເຊັ່ນອັນກໍມີ. ຄືກັບແມ່ນໄຮ່. ໂອ້ຍ ເບິ່ງ ຄຳໄຮ່ຄຳອ່ອນ. ຜູ້ທີ່ເຮືອມາເນາະ ເອົາ ທາງໃຕ້ ທາງເໜືອ ທາງໃດ ສຽງເຮືອມາແລ້ວພີ່ນ້ອງ. ດຽວຈະພາໄປເບິ່ງໃສ່ນ້ຳໄວ້ເນາະ ເບິ່ງວ່າເຮົາໄດ້ເທົ່າໃດແລ້ວທຸກຄົນເອີຍ. ນີ້ອັນດຳໆນີ້ເດີ. ຢອດເລີຍແມ່. ນີ້ຖືວ່າຫຼາຍແລ້ວລູກເອີຍ ນີ້ ເຫຼື້ອມໄວ້ເນາະ. ອັນນີ້ ນີ້ໂຕ. ອໍ ກິນອີກແລ້ວນີ້. ອັນນີ້ກິນໄຮ່ ກິນໄຮ່ແຫຼະ. ຫຼາຍແລ້ວນີ້ ອັນນີ້ຂີ້ຫຼາຍນີ້ ຫຼາຍແລ້ວເຮົາເກັບ. ອໍ ເຮືອນໃຫຍ່ເຂົາເຈົ້າກາຍ. ຫຼັງຈາກທີ່ເຮົາໄປຂຸດໃສ່ກະບຸງນີ້ ເປ້ມາແລ້ວ ແລ້ວກໍເຮົາກໍມາຮ່ອນ ຮ່ອນແລ້ວ ແລ້ວກໍເຮົາກໍມາຫາຍໃສ່ນ້ຳໄວ້ເນາະ ຫາຍໃສ່ນ້ຳໄວ້. ຂັ້ນຕອນຕໍ່ໄປກໍຄືເອົາໄປໃສ່ນ້ຳບາເດີທຸກຄົນເດີ. ນ້ຳບາທີ່ເປັນຊະນິດທີ່ມັນຈະລະລາຍຄຳໃຫ້ມາຈັບຢູ່ຈຸດດຽວກັນເນາະ. ອັນນີ້ແມ່ນຄຳເນາະ ຄຳຈະດຳໆໄວ້ເດີທຸກຄົນເດີ ໃນຄວາມເປັນຈິງເນາະ ຄຳຈະດຳໆແບບນີ້. ແລ້ວກະຫຼັງຈາກທີ່ເຮົາເອົາໄປລະລາຍນ້ຳບາຈັບກັນເປັນກ້ອນ ແລ້ວກໍເຮົາຈະນຳໄປເຜົາໄຟອີກເທື່ອໜຶ່ງເນາະ. ດຽວບ່າວກຸນຈະເອົາຄລິບທີ່ເຮົາຂັດກັ່ນຕອງແລ້ວ ແລ້ວກໍເອົາມາເຜົາໄຟໃຫ້ທຸກຄົນເບິ່ງເດີ. ແຕ່ມື້ນີ້ບໍ່ຮູ້ວ່າໃນຄລິບນີ້ບ່າວກຸນຈະທັນທີ່ແບບວ່າເຂົາເຈົ້າເຮັດບໍ່ ແຕ່ບ່າວກຸນຈະເອົາຄລິບຄົນອື່ນທີ່ເຮັດແບບດຽວກັນນີ້ໃຫ້ເບິ່ງເນາະ. ນີ້ຈະປະມານນີ້ເລີຍທຸກຄົນ. ອັນນີ້ແຫຼະຂີ້ຄຳນະ ຄຳແທ້ໆເລີຍເນາະນີ້ເນາະ. ຖືວ່າໄດ້ຫຼາຍໜ້ອຍໜຶ່ງແລ້ວເດ້ທຸກຄົນເອີຍ. ເຮົາມາຕອນເຊົ້າ. ອ້າວ ຮ້ອນໄໝເພັດ? ອໍ ນ້ຳຍັງອັນນັ້ນຫວາ ຕ້ອງຖ້າກ່ອນຫວາ. ວ່າຈະລຳໃຫ້ເຮົາຂວດເອງເລີຍ ລຳໄວ້ໃຈເຮົາຂວດບ່ອນນີ້ບໍ່ ຂວດໄດ້ຢູ່ບໍ່ ໃຫ້ຂວດໃຫ້ຮຽນ ຮຽນເອົາໃຫ້ບໍ່ໄດ້. ເຫັນໄໝນາຍຄູ ໃຫ້ນາຍຄູຮຽນ ໃຫ້ນາຍຄູຮຽນ. ນາຍຄູ ໂອ້ຍ ຕາວຄຳມາແພະ ນາຍຄູຕາວມາແພະລະ. ອັນນີ້ເປັນໄມ້ທີ່ເຮັດເອງນີ້ທຸກຄົນເດີ. ໄມ້ກໍໄມ້ສໍ້ກັນເດີ. ໄມ້ສໍ້ ມັນຈະເບົາ ແລ້ວກໍປວກບໍ່ກິນເນາະ. ອັນນີ້ເອົາສັງທານີ້ ສີທາ. ອໍ ແລ້ວກໍອັນນີ້ນີ້ ລຸ່ມເລິກນີ້. 1,200 ຫວາ? ອັນນີ້ 1,200 ອະ. ສ່ຳກັນກະ 1,000 1,000 ປາຍນີ້ ໂຕໃຫຍ່ໂຕນ້ອຍກໍຂຶ້ນກັບຂະໜາດເນາະ. ໂອ້ ເຮືອຜ່ານມາຫຼາຍແທ້ມື້ນີ້. ພຸ້ນ ມາອີກແລ້ວນີ້ ບໍ່ຊ່າງຮ່ອນຄຳແລ້ວທຸກຄົນເອີຍ. ຊ່ວງເວລາພັກຜ່ອນ. ເບິ່ງເອົາເດີພີ່ນ້ອງເດີ ກ່ອນຈະໄດ້ຄຳເນາະ ແຕ່ລະສະລຶງ ແຕ່ລະອັນນັ້ນ ບໍ່ແມ່ນຂອງງ່າຍພີ່ນ້ອງເອີຍ. ຂັ້ນຕອນໃນການຮ່ອນ ໃຜຮ່ອນເປັນເດ້ພີ່ນ້ອງ FC ທັງຫຼາຍທີ່ກຳລັງເຂົ້າເບິ່ງ ຝາກຄອມເມັນ ທັກທາຍສະບາຍດີກັນເຂົ້າມາຢູ່ໃຕ້ຄອມເມັນກັນເດີທຸກຄົນເດີ. ຄລິບວິດີໂອນີ້ກໍອາດຈະມີປະໂຫຍດສຳລັບຄົນອື່ນແດ່ ແລ້ວກະບາງຄົນກະເບິ່ງເພື່ອຄວາມບັນເທີງເນາະ ກໍບໍ່ມີສາລະຫຍັງຫຼາຍ ແຕ່ກໍພາທຸກຄົນມາຢ້ຽມເບິ່ງວິທີການເນາະ ວ່າກ່ອນທີ່ຈະອອກມາເປັນຄຳ ເປັນເສັ້ນ ເປັນແຫວນ ເປັນປະຫຼັກແຂນໃຫ້ທຸກຄົນໄດ້ໃສ່ໄດ້ຖືກັນຫັ້ນນະ ວ່າຕົ້ນກຳເນີດມັນມາແຕ່ໃສຊີ້ນະ. ແຕ່ຕົ້ນກຳເນີດຂອງຄຳແທ້ໆ ມັນກໍຈະຢູ່ຕາມພູເຂົາເນາະ ຫຼືວ່າຕາມບ່ອນທີ່ແບບເປັນດິນເປັນຫີນຫຍັງນະ ມັນບໍ່ໄດ້ຢູ່ຕາມນ້ຳຂອງຈັ່ງຊີ້. ແຕ່ວ່າຫຼັງຈາກເຮັດໃຫ້ມັນມີປາກົດການຂອງມັນເນາະ ເປັນມາກມາບໍ ຫຼືວ່າເປັນຄວາມຮ້ອນຄວາມດັນທີ່ມັນແບບອອກມາຕາມຊອກຫີນ ຕາມພູຕາມຫຍັງແລ້ວ ຈຶ່ງເຮັດໃຫ້ຝົນພັດດິນເຈື່ອນບໍ ໄຫຼລົງມາສູ່ນ້ຳຫ້ວຍນ້ຳຂອງຊີ້ນະ. ເຮົາກໍເລີຍມາຊອກຈຸດຊອກບ່ອນ ແລ້ວກໍມາຮ່ອນເອົາເນາະ. ອັນນີ້ຈະເປັນຂັ້ນຕອນໃນການຮ່ອນ. ບໍ່ວ່າກຸນຮ່ອນບໍ່ເປັນ ມື້ກີ້ລອງເບິ່ງເນາະ ແຕ່ວ່າໃນຄູຄຳເພັດນີ້ ໄດ້ແລ້ວມື້ກີ້ນະ ໄດ້ອັນໄປບາດໜຶ່ງແລ້ວເນາະ ຈະເອົາກັບໄປອັນເຊີໄພເມຍ ໃນຄູຄຳເພັດ ຖ່າຍເປັນຄລິບທີ່ລະນຶກໄວ້ເບິ່ງຕອນເຖົ້າຕອນແກ່ພີ່ນ້ອງເອີຍ ວ່າຄາວຍັງໜຸ່ມຍັງນ້ອຍຫັ້ນ ເອົາໄວ້ເປັນຫຼັກຖານ ເຄີຍເຮັດຫຍັງແດ່ ເຄີຍໄປໃສມາໃສແດ່ຊີ້ເນາະ. ເອົາໄວ້ເປັນຫຼັກຖານ ເພາະດຽວບໍ່ໃຫ້ລູກດ່າເດ້ວ່າ ດ່າເດ້. ຍາມເຖົ້າຍາມແກ່ມາທຸກຍາກລຳບາກຂາດຈົນມາກໍຈະໄດ້ໃຫ້ລູກເບິ່ງວ່າ ໂອ້ ຍາມໜຸ່ມກໍສູ້ມາສຸດຂີດແລ້ວ ຕ່າງແຕ່ວ່າຟ້າແທນເທວະດາເພິ່ນບໍ່ໃຫ້ເຮົາລວຍຊື່ໆເນາະ. ນີ້ເຮັດຈັ່ງຊີ້ເດີພີ່ນ້ອງ. ເອົາ ໃຜທີ່ຢາກເປັນກໍຕັ້ງໃຈເບິ່ງ ແລ້ວກໍລອງເບິ່ງເດີ ຈັ່ງຊີ້ເດີ ຄ່ອຍໆຫໍ່ນະເນາະ. ເອົານ້ຳຕີເຂົ້າທາງໜຶ່ງ ແລ້ວກໍໃຫ້ມັນພັດອອກທາງໜຶ່ງນະພີ່ນ້ອງ ລອງສັງເກດດີໆນະ. ນີ້ເລີ່ມເຫັນເປັນຮູບເປັນຮ່າງມາລະ ດຳໆ. ບາດໜຶ່ງກໍ 60,000 ຊື່ໆ ນີ້ເດີ 70,000 ປາຍພຸ້ນນີ້. ນີ້ ແຕ່ລະມື້ອີ່ແມ່ລາວກໍຫາມັກມາແບບແນວນີ້ເນາະ ຕາມພາສາຄົນເຖົ້າ ຢູ່ຫຼ້າຫຼາຍກໍເມື່ອຍວ່າຊັ້ນ ກໍເລີຍຍ່າງເລາະຕາມແຄມຂອງນີ້ເນາະ. ແຕ່ລະມື້ຈະມີເປັນກຸ່ມເປັນໝູ່ເນາະ ສີ່ຫ້າຄົນ ແຕ່ວ່າມື້ນີ້ຫັ້ນ ແບບບ່າວກຸນຢາກຖ່າຍຄລິບໃຫ້ທຸກຄົນໄດ້ເບິ່ງຫັ້ນນະ ກໍເລີຍພາລາວມາເຮັດໃຫ້ເບິ່ງ ເປັນຄວາມຮູ້ເນາະ. ຮອດຂັ້ນຕອນນີ້ແຫຼະເຮັດຍາກສຸດນະນີ້ ຄັນປັດບໍ່ເປັນກໍຊິໄຫຼອອກໝົດອີກ. ເດ້ ບໍ່ຄຳຫັ້ນມາໃສ່ໃຫ້ ຄືຢູ່ຕິກຕັອກເຂົາເຈົ້າອັນຖ່າຍຄລິບ ມັນຄືຊິແມ່ນລັກເອົາອັນ ແມ່ນ ເອົາຄຳອັນມາໃສ່ເນາະ ມັນອອກມາເປັນເມັດເປັນເມັດ. ທີ່ຈິງມັນບໍ່ແມ່ນເມັດໃຫຍ່ປານນັ້ນ ທີ່ຈິງມັນຕ້ອງແມ່ນດຳໆຈັ່ງຊີ້ນີ້ພີ່ນ້ອງ ດຳໆຄືມືນີ້ນະ ຄືຖ່ານໄຟນີ້. ຄົນກັບອັນດຳໆ ນີ້ ອັນນີ້ກໍມີ ມັນຈະກັດຄຳຕົວດຳໆນີ້ ມັນຊິປ່ອຍອອກເນາະ. ໂອ້ ຄັນໄດ້ເປັນເມັດສ່ຳນີ້ນີ້ ໂອ້ໂຫເນາະ. ຄັນມື້ໜຶ່ງໄດ້ສ່ຳເມັດ ສ່ຳຂີ້ເລັບມື ກໍຖືວ່າໄດ້ຫຼາຍສຸດແລ້ວເນາະ. ສ່ຳນີ້ໄດ້ ຂອງອີ່ແມ່ ແມ່ນຫວາ? ອໍ ສ່ຳນີ້ໄດ້. ສົມມຸດວ່າຂາຍກໍມີມາ 6 ວັນ ມາ 6 ວັນນີ້ ສົມມຸດວ່າຂາຍກໍແມ່ກໍໄດ້ 3,000. 3,000 ບາດແມ່ນບໍ່? 6 ມື້ໄດ້ 3,000 ບາດເນາະ. ແຕ່ວ່ານີ້ແມ່ນ ສ່ວນອັນນະ ຄົນເຖົ້າແລ້ວມັນໄດ້ກໍເນາະ ເພິ່ນໄດ້ວັນລະ 1,000 1,500 ໄດ້ທຸກວັນແຫຼະ. ຄັນຄົນໜຸ່ມເຮັດແມ່ນບໍ່? ຄັນຄົນໜຸ່ມແລ້ວກໍເພິ່ນຫາຫຼາຍນະ. ອໍ ອັນນີ້ນີ້ຂອງແມ່ກໍເບິ່ງຂອງເຈົ້າ. ໂອ້ ອັນນີ້ມີຫຼາຍເດ້ ຄືມື້ກີ້ເລີຍນີ້. ໃຊ່ຫັ້ນ ເພັດມາເບິ່ງແມ່ ຫຼາຍແຖວຂີ້ຫຼາຍຄືມື້ກີ້ນີ້. ປັດໄປປັດອອກອີກຫັ້ນ. ມັນກໍໄຫຼໝົດ ເອົາໄປເຮັດນັ້ນ. ຢ່າງມື້ໜຶ່ງເອົາມາໃສ່ກອກມາແຕ່ຕ້ອງເອົາຫັ້ນແຫຼະ. ດຶງໄວ້ຫັ້ນ. ດຶງໄວ້ອອກໄດ້ແລ້ວນະ. ນີ້ໆໆໆ ແຕ່ມືເອງ. ໄຮ່ດຽວ ໄຮ່ດຽວ ເມັດດຽວນີ້ນ້ອຍສຸດເນາະ. ເພິ່ນອັນນີ້ເພິ່ນຮ້ອງຄຳໄຮ່ ມັນມີສາມປະເພດຢູ່ໃນຄຳ ເຊັ່ນອັນກໍເປັນຕອງແບງແຕງແບງ ເຊັ່ນອັນເປັນມື້ນັ້ນເມັດແບງໂລ ເຊັ່ນອັນເປັນຄຳໄຮ່ນີ້. ອັນນີ້ເອີ້ນວ່າຄຳໄຮ່ຫວາ? ອັນນີ້ເອີ້ນວ່າ ຄຳໄຮ່ນີ້ມັນເປັນເມັດໜ້ອຍໆ ຈັ່ງຊີ້ເນາະ. ຄຳໄຮ່ນີ້ມັນເປັນອັນເໝືອນໄຮ່ແນ່ນະ. ເປັນເມັດໜ້ອຍໆ ຄືກັບໄຮ່ ຄືກັບອັນນັ້ນນະ ຄືກັບມັດ ຄືກັບໄຮ່ອັນຢູ່. ຄຳໄຮ່. ແຕ່ວ່າຄັນອັນບາງຈຸດທີ່ມັນມີຫຼາຍກໍຈະເຫັນເປັນກ້ອນເນາະ ສ່ຳເມັດເຂົ້າສານແມ່ນເນາະ ເພັດເນາະ. ຕົວຢ່າງສ່ຳນີ້ນີ້. ມື້ລະ 1000 ຫຼື 1500 ນີ້ໄດ້ຢູ່ວ່າຊັ້ນ ຄົນທີ່ເຮັດເປັນ ລາວຍັງໜຸ່ມຍັງນ້ອຍ ທີ່ແບບກຳລັງແຮງຢູ່ ແຕ່ອັນນີ້ລາວຜູ້ເຖົ້າເນາະ ກໍ 5-6 ມື້ໄດ້ 2-3000 ບາດ ຫາເງິນແຕ່ງເມຍໃຫ້ລູກຊາຍ. ແຕ່ງເມຍຜູ້ທີສອງ. ແຕ່ງເມຍຜູ້ທີສອງ. ກໍຢູ່ ບໍ່ຢູ່ໃກ້ລະ ຢູ່ອີສານນີ້ຊື່ລະ. ແລ້ວກໍໃຫ້ໄລ່ລົງ. ນີ້ຜັກໝີ່ເນາະ ເຫັນເປັນເມັດເລີຍ ນີ້ໆ ເປັນເມັດເຫຼືອງໆ ໜ້ອຍໆ ເນາະ. ນີ້ໆໆໆ ໂອ້. ຫຼັງຈາກນັ້ນແລ້ວກໍຈຶ່ງເອົາໄປໃສ່ນ້ຳບາແມ່ນບໍ່? ນີ້ໆໆ ປໍ ຂອນນີ້ ປໍ. ໃຈຮູ້ບໍ່ ໃຈຮູ້. ນີ້ ໃຈ ໃຈໃຫຍ່. ໂອ້ ກ່ອນມັນນີ້ກັບໂຕເຂົ້າມາຫາກັນໄດ້ໃຫຍ່ເລີຍ. ໃສ່ເບິ່ງດູ ເສັ້ນໃຫຍ່ບໍ່ ໃສ່ແຕ່ລະມື້. ຂອງແມ່ຄືຂອງນີ້ ມັນຫຼາຍກວ່າຄຳຫຼາຍ. ໄວ້ພອງລໍອີກອະ ນີ້ທຸກຄົນ ອັນນີ້ຢູ່ເຂດບ້ານຫ້ວຍຊານ ເມືອງເມິງ ແຂວງບໍ່ແກ້ວ ພີ່ນ້ອງ. ໃຜທີ່ຮ່ອນເປັນ ແລະ ຢາກຮ່ອນກໍລອງມາເບິ່ງເດີ. ເອົາໄປລົງໄດ້ບໍ່ ເຄີຍວ່າຄົນ ແມ່ນຫວາ? ສະຖານທີ່ບ່ອນຮ່ອນຄຳກໍຈະປະມານນີ້ແຫຼະພີ່ນ້ອງ ເປັນແຄມຂອງເນາະ. ທາງຝັ່ງພຸ້ນກໍເປັນຝັ່ງພະມ້າພີ່ນ້ອງເອີຍ. ນີ້ ເຮົາເຄາະຢູ່ບ່ອນນີ້ ຢູ່ບ່ອນຫັ້ນແຫຼະ. ເມື່ອກີ້ເຮົາໄດ້ຫຼາຍຫັ້ນ ເຄາະຢູ່ບ່ອນນີ້ໄດ້ຫຼາຍນະ. ເຄາະຕາມນີ້ແຫຼະ ໄດ້ຫຼາຍນີ້. ກູຄອນລະສີດຳໆ ແລ້ວມຶງຕັກໃສ່ເລີຍຕິ. ຢູ່ບ່ອນນີ້ຫັ້ນແຫຼະ. ໝົດແລ້ວ ໂອ້ ຂວາດເອົາໝົດແລ້ວດູ. ເຄາະເອົາໃນນີ້. ມັນກໍໄຫຼມາຕິດຢູ່ຕາມມັນແງ່ມຫີນນີ້ເນາະ. ແງ່ມຫີນ ແງ່ມຫີນເດີພີ່ນ້ອງ. ເຮັດຕະໜໍ່ຫາຍບໍ່ໄດ້ເດີພີ່ນ້ອງເດີ. ເອົາ ສູ້ໆ ໃນຄູຄາເຟ. ຄູໃນຄູ. ເຮັດເດີໃນຄູຄຳເພັດເອີຍ. ນີ້ພີ່ນ້ອງເອີຍ ກ່ອນຈະໄດ້ຫອບໃນນີ້ແຫຼະເນາະ ປະນີປະນອມ ຫອບເທື່ອລະເລັກລະນ້ອຍໃນນີ້. ມັນເບິ່ງບໍ່ເຫັນໂດຍຕາເປົ່າດອກ. ກໍເລາະຂູດຕາມຕີນໝາກຫີນໃນນີ້ແຫຼະນີ້ ກ້ຽງໝົດລະ ຂອດຕາມນີ້ເນາະ ຕາມນີ້ເນາະ. ຍາມນ້ຳຂອງໃຫຍ່ມັນກໍແບບ ຢູ່ນີ້ກໍເປັນຫ້ວຍນ້ອຍຊີ້ ເປັນບ່ອນນັ້ນນະ ນ້ຳບ່ອນ ນ້ຳເວິນ ນ້ຳຫຍັງມັນໄຫຼພັດເຂົ້າມາຢູ່. ຫຼັງຈາກນ້ຳຂອງແຫ້ງແລ້ວກໍ ເຂົາເຈົ້າກໍຮອດລະດູການ ຮອດລະດູການຂຸດຄຳ ຮ່ອນຄຳ. ບາງຄົນເຈົ້ານີ້ໄປມີທຸລະກິດດີກວ່າເພິ່ນເລີຍວ່າໄປມາເອົາເນາະ. ມັນກໍທຸລະກິດດີກວ່າເພິ່ນ ແບບນີ້ລະມີທຸລະກິດເຮັດກ່ອນ. ຄຳເພິ່ນຫາເກັບໃນກອງໄວ້ນະ. ເອົານ້ຳບາດຖອກໃສ່ໃນນີ້ເລີຍຫວາ? ເອີ. ຄຳກໍຄຳ. ອໍ. ເອົາຄຳແມ່ເນາະ. ຄຳກໍຢູ່ໃນຫັ້ນເນາະ ເຮົາກໍເຕົາ ແລ້ວກໍເຕົາໃນນີ້. ເຕົາ ເອົານ້ຳບາດໜ້ອຍດຽວຊື່ ມັນສາມາດແບບ ມັນຫັ້ນໄດ້ກໍມັນກິນນະ ມັນໄຫຼໃສ່ໄຫຼໃສ່ແຫຼະ. ອໍ ແລ້ວມັນນັ້ນ ໄປຖືກຄຳມັນໃດ ມັນກໍໄຫຼເປັນກ້ອນກັນຕິ. ໄຫຼເປັນກ້ອນ ໄຫຼເປັນກ້ອນ. ນ້ຳບາດນີ້ສາມາດປະສົມກັບນ້ຳໄດ້ເນາະ ແຕ່ວ່າມັນອາດຈະແຍກໂຕຕ່າງຫາກເນາະ. ໃຊ່ ເຮົາເຮັດມັນເປັນເຕົາ ເຕົາ ແລ້ວເວລາມັນໄປເກາະຖືກຄຳແລ້ວ ມັນກໍຈະເປັນເມັດ ເປັນເມັດ ຂຶ້ນມາເນາະ. ກິນໝົດແຫຼະ ຊາຍກໍມັນຈະກິນ ຊ້າງກໍມັນຈະກິນ ມັນກິນແຕ່ຄຳ ຈ່ອງດຽວ ນ້ຳບາດນີ້. ຈ່ອງດຽວ. ມັນກິນແຕ່ຢ່າງດຽວ ຈ່ອງດຽວກໍມີຢ່າງດຽວ. ນີ້ຊາຍກໍອອກມານີ້ນະ. ຊາຍກໍອອກໝົດແຫຼະ ຊາຍມັນຈະກິນ ກິນຄຳ. ເຮົາຈະມາຖ້າເບິ່ງວ່າຈະໄດ້ໜ້ອຍຫຼືຫຼາຍເນາະທຸກຄົນເນາະ. ເຮົາມາເຮັດຕອນເຊົ້າຈົນຮອດດຽວນີ້ຕອນສວຍແລ້ວພີ່ນ້ອງ. ແລ້ວດຽວໄປເອົາອັນ ຈະໄດ້ຫຼາຍ ຜ້ານັ້ນມາແລ້ວ ມັນກໍໃຊ້ ຜ້າສີຂາວຫັ້ນນະ. ເອົາໄປເນີ ຜົມທຳນະ. ຈັ່ງຫັ້ນ ແລ້ວກໍໄປທີ່ເນີກໍໄດ້. ເອົາມາທີ່ເນີແລ້ວ ມາທີ່ເນີ ມີນ້ຳນີ້ ໄປແລ້ວ ໄປເອົາແລ້ວ ໄປເອົາແລ້ວ ເຈັດໄດ້ຂຶ້ນ ຕຶງຜ້າແລ້ວ ຕຶງນັ້ນ ແມ່ເອົາໃສ່ຖົງຢາງໃຫ້ຫວານໜ້ອຍອັນໜຶ່ງແກ ເອົາມາຕຶງຖົງຢາງໃຫ້ໜ້ອຍ. ສ່ຽວເພັດໄດ້ຂຶ້ນໄປເອົາ ໄປແລ້ວ ຊອກເອົາໄປ ໄດ້ຂຶ້ນໄປເອົາຜ້າແລ້ວ ເອົາຜ້າອັນສີຂາວຫັ້ນເນາະ ມາສະກັດໃຫ້ທຸກຄົນເບິ່ງເດີ ມາປັ້ນໃຫ້ເບິ່ງ. ເຈົ້າຢູ່ພຸ້ນລະ ມັນໜ່ວຍເສື້ອໜ້ອຍລະເອົາເນາະ ເອົາໄປຊະເຈົ້າ ເຈົ້າ. ແຕ່ເຈົ້າໝູ່ເສື້ອໜ້ອຍມາ. ມາໄດ້ ມາໄດ້. ອໍ ນ້ຳບາມັນເກາະກັນນີ້ເນາະ ໄປເກາະໃສ່ຄຳເນາະ. ເກາະໃສ່ຄຳກໍກິນ. ແຕ່ເຮົາກໍໄປຫຼາຍອັນນີ້ກັນ ໄປຫຼາຍຕົວນີ້ ອັນນີ້ກໍຄຳຕົກໃສ່ກໍມີ. ອໍ ໄປຫຼາຍຕົວນີ້ ແລ້ວກໍມາໃສ່ຕົວນີ້. ອັນນີ້ກໍໄປຮ່ອນຄືນອີກເທື່ອໜຶ່ງ. ເບິ່ງເອົາເດີພໍ່ແມ່ພີ່ນ້ອງເອີຍ ມື້ນີ້ພາທຸກຄົນມາເບິ່ງວິທີການນັ້ນ ກັ່ນຕອງເອົາຄຳເນາະ ຫຼັງຈາກທີ່ເຮົາຂຸດເປັນເສດຊາຍເສດຈັ່ງຊີ້ລະ ຊາຍທົ່ວໄປນີ້ແຫຼະ ເອົາມາຮ່ອນ ຮ່ອນແລ້ວ ແລ້ວກໍມາໃສ່ກັບຄຳນີ້ເນາະ ໃສ່ກັບນ້ຳບານີ້ເນາະ ນີ້ ນ້ຳບາ ບ່າວກຸນຈະເອົາມືແຕະໃຫ້ເບິ່ງ ມັນກໍຫຍັບອອກເນາະ. ເວລານ້ຳບານີ້ມັນໄປຕ້ອງຖືກກັບຄຳ ແລ້ວກໍມັນກໍຈະກືນຄຳເຂົ້າໄປໃນນີ້ນະ ນີ້ ນ້ຳບານີ້ນະ ນີ້. ອັນໃດເປັນຄຳກໍມັນກໍຈະຂາວໆຢູ່ຕ່າງຫາກເນາະ ທີ່ແບບວ່ານ້ຳບາມັນກືນກິນແລ້ວ ຫຼັງຈາກຫັ້ນເຮົາຈຶ່ງຈະປັ້ນເອົາເນາະ. ດຽວຖ້າທຸກຄົນເບິ່ງຕັ້ງແຕ່ຕົ້ນຈົນຈົບຄລິບເດີ ຖ້າຢາກຮູ້ວ່າຂັ້ນຕອນໃນການນັ້ນ ຮ່ອນເອົາຄຳທຳມະຊາດແບບນີ້ ແລ້ວກະຈົນນັ້ນ ວິທີຂັ້ນຕອນສຸດທ້າຍນະ ທີ່ຈະໄດ້ອອກມາເປັນຄຳ ມັນເປັນແນວໃດ. ຄັນອັນໃດແມ່ນຄຳ ແລ້ວກໍຈະໄປຂ້ອນຕົວຢູ່ນຳມັນ ນ້ຳບາເນາະ. ເປັນຄຳມັນໄປຂ້ອນຢູ່ນຳບາ. ອັນນີ້ອັນລາຍໂພດໂຊໂອໃຈ. ຄຳ. ບາດນີ້ມາປັ້ນເນາະ. ປັ້ນ. ຫໍ່ຜ້າແລ້ວກໍປັ້ນ. ປັ້ນແລ້ວນ້ຳບາຈະໄຫຼອອກເນາະ. ປັ້ນໃຫ້ນ້ຳບາໄຫຼອອກ. ປັ້ນໃຫ້ນ້ຳບາໄຫຼອອກແລ້ວຍັງເຫຼືອຢູ່ໃນຜ້າສ່ຳໃດ ອັນນັ້ນແມ່ນຄຳເນາະ. ແລ້ວກໍເອົາໄປລົນໄຟແລ້ວມັນຈຶ່ງເປັນສີເຫຼືອງວ່າ. ອົາໄປລົນໄຟແລ້ວມັນຈະອອກມາເປັນສີເຫຼືອງແມ່ນບໍ່? ເອີ ມັນຈະ ອັນນີ້ຫວາຄຳ? ເອີ ຄຳອັນນີ້. ອໍ ເອົາຜ້າລອຍໆ ລອຍແທ່ງ. ໂອ້ ກ່ອນຈະໄດ້ອັນແຕ່ລະເມັດເນາະ. ໂອ້ ຕ້ອງໃຈ ອົດໃຈນັ້ນແທ້ໆເນາະ. ໃຈອົດໃຈນັ້ນແຫຼະ. ນີ້ອັນຈະຕິດຜ້ານີ້ກໍໃຈສັ່ນ. ອັນນີ້ຄຳ ອັນນີ້ລາຍພູສູງ. ເອົາໄປເຜົາໄຟແມ່ນບໍ່ອັນນີ້ນະ? ນີ້ກໍເອົາໄປເຜົາໄຟ. ອໍ ນີ້ທຸກຄົນ ຕັ້ງແຕ່ເຊົ້າທີ່ເຮົາຮ່ອນມາໄດ້ສ່ຳນີ້ເນາະ. ແຕ່ລະມື້ກໍໄດ້ສ່ຳນີ້ຫວາ? ກໍເອົາໄວ້ຊັນເຕີໄປ ເຮົາໄປຈົດຕີວ່ານັ້ນແຫຼະ. ອໍ ຄັນຖືກບ່ອນນັ້ນ ເອີ ຖືກບ່ອນກໍ ມັນມີກໍໄດ້ຫຼາຍ ຄັນ ວັນໜຶ່ງກໍຫຸນໜຶ່ງກໍໄດ້ ວັນ ມີໜ້ອຍກໍໄດ້ໜ້ອຍແມ່ນບໍ່? ເອີ ນີ້ ສ່ຳນີ້ແຫຼະ. ນ້ອຍໆ ທຸກຄົນເອີຍ ໃສ່ຂວດແມ່ນບໍ່? ໃສ່ອັນນີ້ອະ? ເອີ ນີ້ ດຽວນີ້ຄົນນີ້ ເປີດອະ? ເປີດແອນີ້ ນີ້ ເອີ ຍັງໜ້ອຍໜຶ່ງ. ອີ່ແມ່ກະປະມານນີ້ ສ່ຳນີ້ນີ້ ຊິໄດ້ຈັກອັນ ກີບຈັກອັນນັ້ນລະ? 2 ກີບນີ້ໄດ້ຢູ່. 2 ກີບອະ? ກີບໜຶ່ງເທົ່າໃດ? ກີບໜຶ່ງກໍເຂົາເອີ້ນວ່າຫຸນໜຶ່ງ ກີບໜຶ່ງນີ້ 1,500. ກີບໜຶ່ງນີ້ 1,500. ຄັນ 2 ກີບກໍໄດ້ຢູ່ 3,000 ບາດ. 2 ກີບກໍໄດ້ 2,000 ບາດ. ອໍ ເປັນ 3,000 ບາດເນາະ. ນີ້ທຸກຄົນ ຄຳ ຄຳນະຈ໊ະ ມັນຢູ່ໃນນີ້ເດ້ ຄຳວ່າຊັ້ນ ເຫັນບໍ່? ອັນນີ້ແມ່ນນ້ຳບາ. ໂອເຄທຸກຄົນ ຖ້າໃຜຖືກໃຈຄລິບນີ້ກໍຝາກກົດໄລກົດແຊ ຄອມເມັນໃຫ້ກຳລັງໃຈບ່າວກຸນນຳເດີພີ່ນ້ອງເດີ. ເຮົາໄວ້ພໍ້ກັນຄລິບວິດີໂອໜ້າເນາະ.